ນ້ອງເອີຍ ເປີດພາບມາກໍຢູ່ທີ່ສູນບຳບັດ ຮອດສູນບຳບັດເປັນທີ່ຮຽບຮ້ອຍແລ້ວ ພໍ່ແມ່ພີ່ນ້ອງເອີຍ. ຕອນນີ້ກໍຍັງລໍທາງສາວໃບ ແລ້ວກໍທາງບ່າວນ້ອຍສາວແຫຼ້ເພິ່ນລັດມາທາງນາຊາຍ ພີ່ນ້ອງເອີຍ. ເພິ່ນພາທາງສາວໃບກິນເຂົ້າກິນນ້ຳ ແລ້ວກໍຊື້ເຄື່ອງຊື້ຂອງຫັ້ນແຫຼະ ພີ່ນ້ອງເອີຍເນາະ. ຕອນນີ້ກໍທາງບ່າວຄຳໄພກັບທາງພໍ່ນ້ອງແຝດກໍມາລັດ ມາທາງນາຈະລີນພີ້ ພີ່ນ້ອງເອີຍ. ຕອນນີ້ກໍຊິມານັ່ງໂອ້ນັ່ງລົມນຳທາງພໍ່ລຸຍ ທາງພໍ່ລຸງເພິ່ນເນາະ ພໍ່ແມ່ພີ່ນ້ອງເອີຍ. ມານັ່ງລົມນຳທາງພໍ່ລຸງເພິ່ນ. ເບິ່ງເດີພໍ່ລຸງເດີ ຂໍອະນຸຍາດປິດໄມນີ້ເດີ. ມາຢ້ຽມມາຢາມ ໂດຍ ເນາະ ຕິດໝູ່ຕິດປາຍກໍມາ ຢາກແລ້ວກໍຜ່ານ ຕິດປາຍ ເຮັດໄດ້ ຄືເທົ່າອັນນັ້ນກໍ ມີ 2 ອາທິດ 3 ອາທິດ. ຜູ້ໃດ? ຜູ້ລູກລາວ ຜູ້ຊື່ອື່ນ ໂອ້ 2-3 ອາທິດ ມັນກໍເປັນເດືອນພຸ້ນແຫຼະເນາະ. ແມ່ນ ທາງບ່າວຄຳໄພບໍ່ໄດ້ໂທຫາບ່າວນ້ອຍບໍ່? ຫາສາວແຫຼ້ບໍ່? ໂທຫາລາວ ແລ້ວເຈົ້າລອງໂທເບິ່ງໃໝ່ດູ. ຕອນນັ້ນລາວວ່າພາສາວໃບກິນເຂົ້າ ໂອ້ ຢູ່ຮ້ານນາຊາຍ ແລ້ວກໍຊິຊື້ ສົ່ງຊື້ຫຍັງນີ້ແຫຼະ ໃຫ້ທາງສາວໃບ ອີກບໍ່ດົນຄືຊິມາຫັ້ນນະ. ເນາະ ໂອ້ ແມ່ນ ນາຊາຍໄກນະ ໄກເນາະພໍ່ລຸງເນາະ ໄກໄປແລ້ວ ໂປຣອອກທາງນີ້ ເພາະວ່າທາງສາວໃບຍັງບໍ່ໄດ້ກິນເຂົ້າ ເພິ່ນວ່າ ກໍເລີຍພາລາວກິນເຂົ້າກິນນ້ຳກ່ອນຫັ້ນນະ. ໄປກໍເຮັດຂຶ້ນລົດສະບາຍຢູ່ໃດ໋ ບໍ່ຢາກຂຶ້ນປານໃດແລ້ວ ເອົາໄອ້ເທີດດຶງຂຶ້ນ. ບ່າວເທີດລາວຮ້າຍ ເອົານະ ບ່າວເທີດຮ້າຍ ພາກັນຍົວະເອົາ. ເຮົາຢາກໃຫ້ລາວມາແບບອັນນີ້ຫັ້ນນະ ບໍ່ຢາກແບບວ່າບັງຄັບລາວປານໃດຫັ້ນນະ. ຖ້າຊິໃຫ້ຈັບແບບອັນນັ້ນມາອີ່ຫຼີກໍໄດ້ຢູ່ດອກ ຊິໃຫ້ໜ່ວຍງານເພິ່ນມາກໍເນາະ ແຕ່ວ່າເຮົາຫາກອີ່ຕົນລາວຫັ້ນນະ ບໍ່ໄດ້ໄປຜູກໄປຫຍັງລາວຫັ້ນນະ. ບ່າວເທີດ ອັນນີ້ລາວຄຽດ ອັນນີ້ ໃຫ້ເອົາເຊືອກ ພາລາວມາແຄ່ນີ້ ໃຫ້ເອົາເຊືອກມາ ມື້ເຊົ້ານີ້ເພິ່ນວ່າ ເອົາມາ ມາ ມາ ເອົາເຊືອກມາມັດ ເພິ່ນວ່າ. ບໍ່ຢາກມັດຢາກຜູກ ບໍ່ຢາກມັດບໍ່ຢາກຜູກກໍແລ້ວວ່າ ເຮົາກໍ ບ່າວເທີດລາວເວົ້າແບບຢາກຮ້າຍແດ່ບໍ່ ຫຼືວ່າຈັ່ງໃດ? ລາວບໍ່ຮ້າຍດອກ ລາວເຄີຍຫຍອກກັນກັບເມຍ ລາວເຄີຍເວົ້າແບບນັ້ນເນາະ. ຄັນວ່າມື້ໃດບໍ່ໄດ້ຮ້າຍບໍ່ໄດ້ເວົ້າກັນນີ້ ບໍ່ຄ່ຳຄູ່ນີ້ ຈົນວ່າເປັນອັນຊີວິດປະຈຳວັນເຮົາວ່າ ກໍເຮົາວ່າໄດ໋. ແຕ່ວ່າເລື່ອງນີ້ນີ້ຕ້ອງລໍຟັງທາງສາວແຫຼ້ອີກເທື່ອໜຶ່ງ ພີ່ນ້ອງເອີຍເນາະ ວ່າເລື່ອງທີ່ເຮັດທຳມໍລະດົກມະໂນນີ້ ທາງໃບນັ້ນພໍ່ລຸງບໍ່ໄດ້ມາບໍ່? ໄປແລ້ວ ຄືສາວແຫຼ້ວ່າມາແລ້ວ ຍັງບໍ່ໄດ້ຈ້ຳຈາຕາທາງນັ້ນບອກໃນບ້ານ ຍັງ. ສາວແຫຼ້ລາວວ່ານຳຂ້ອຍຢູ່ ອັນຜູ້ທີ່ວ່າໃຫ້ໂທໄປບໍ່ຕິດລາວວ່າ. ບໍ່ຕິດບໍ່? ແມ່ນ ລາວວ່ານຳຂ້ອຍຕອນມາພໍ້ກັນຢູ່ບ້ານສາວໃບ. ເອກະສານເອົາໃໝ່ກໍໄດ້ ແມ່ນ ຫຼືຕົວນັ້ນເຮົາມີແລ້ວກໍມີແຕ່ເອົາຂໍ້ມູນຕົວນັ້ນໄປຕໍ່ ເອົາຕົວນັ້ນກໍໄດ້ ເພາະວ່າເຮົາກໍໄດ້ເສຍຄ່າທຳນຽມເພິ່ນ 30 ພັນ ຂອງໃບນັ້ນ ຄ່າທຳນຽມຂອງເພິ່ນນັ້ນລະ. ຫາກພໍ່ລຸງຄິດວ່າກ້າຊິແລ່ນເຮັດໄດ້ຢູ່ເນາະ ສຳມະໂນນີ້ນະ. ໄດ້ ໄດ້. ໂອ້ ໄຄຢູ່ຊັ້ນນະ ຖ້າແລ່ນເຮັດໄດ້. ເມືອພຸ້ນນີ້ກໍຊິໄດ້ນອນຢູ່ມັນຄືນໜຶ່ງຫຼືສອງຄືນບໍ່? ໂດຍ. ອີງຕາມເນາະພໍ່ລຸງເນາະ ຖ້າເຮົາເຮັດ ຖ້າເມືອພໍ້ເພິ່ນນີ້ເຮັດປຶບປັບປຶບປັບ ກໍບາງທີອາດຊິບໍ່ໄດ້ນອນກໍມີເນາະ. ຢູ່ສູນບຳບັດ ຢູ່ເລີຍໂຮງງານຢາສູບພີ້. ບ່າວຈັນໂອໂທມາ ບໍ່ໄດ້ຮັບ ບໍ່ໄດ້ເປີດເນັດ. ໂອ້ຍເນາະ. ວ່າຕີຕິດໂສ້ຂາດ ໃຈຕົນເນາະ ພາວະນາຕີ ເພິ່ນໂທມາຫາຂ້ອຍນະ ລາວບໍ່ໃຫ້ຢູ່ນະ. ໂອ້ ໃສ່ບໍ່ດີ. ໂອ້ຍ ເຫັນລາວຢູ່ໃນທໍ່ແຕ່ກີ້ ຢູ່ໃນໂສ້ໃນຫຍັງ ພໍ່ລຸງເຫັນບໍ່? ເຫັນແລ້ວ ເພາະວ່າເມື່ອຂ້ອຍກໍຍັງໃສ່ໂສ້ຢູ່ ໂອ້ ໄປແກ່ຢູ່ພະລານ. ໂອ້ ມັນໄປແກ່ຢູ່ພຸ້ນ ມັນໄປຂາຍເບົາ ໄປແກ່ມັນ ປະໃຫ້ມັນແລ່ນໂລດ ຂ້ອຍວ່າ ຂ້ອຍບອກ ປະໃຫ້ມັນແລ່ນໂລດ ມັນກໍບໍ່ແລ່ນ ມັນກໍໄປຂາຍເບົາ ມັນກໍຍ່າງມາ. ໂອ້ ຍັງຮູ້ຈັກເນາະ ຍັງອັນນັ້ນຢູ່. ທາງບໍ່ເທີດເພິ່ນວ່າເຈົ້ານະໄປປະເພິ່ນຢູ່ສະຫວັນແຕ່ກີ້ນະ ແມ່ນບໍ່ພໍ່ລຸງ? ໄປປະເພິ່ນໄວ້ ປະຢູ່ພຸ້ນ ຢູ່ນຳສະບາຍຢູ່ບ້ານຢູ່ ຢູ່ບ້ານເດ້. ເປັນຫຍັງຈັ່ງວ່າບໍ່ມາ ບໍ່ມາແລ້ວມັນໄຫ້ມັນຮ້ອງບໍ່ໃຫ້ເທີດມາ. ລູກເມຍ ເອົາ ແລ້ວກໍຕົວະເທີດວ່າ ເຮົາຈະໄປເອົາເຂົ້າກ່ອນເດີ ເຮົາຈະເມືອເລີຍ. ໂອ້ ໃຫ້ຢູ່ນຳເມຍກ່ອນ. ໂດຍ. ເຈົ້າເປັນ ແມ່ນຢູ່ ມັນຖືກຄວາມເຈົ້າຢູ່ ເພາະວ່າເປັນຜົວເມຍກັນກໍຕ້ອງດູແລເມຍກ່ອນ. ແມ່ນ ຈັກສອງສາມຄືນ ຂ້ອຍວ່າເຈົ້າຈັ່ງມານຳຫຼັງ ໄປສັ່ງນຳເມຍນຳນ້ອງ. ບໍ່ ໄດ້ຍິນລາວເວົ້າວ່າຢູ່ຄິວລົດສະຫວັນນະ ລາວເວົ້າ. ແບກ ອັນນັ້ນ ແບກຈັກລາວວ່າເນາະ ຫິ້ວຈັກ ຫິ້ວຈັກຊິເມືອພຸ້ນ. ໄປຝາກລົດເມືອບ້ານ ຮອດຄິວລົດຄັກແນ່ ເມືອບັດວ່າຄ່ຳມາ ບັດວ່າພາລິງນ້ອງ ລິງນ້ອງມາອີກແລ້ວ ເອົາແຫຼະ. ເລີຍຈຶ່ງເຈົ້າ ໂອ້ຍ ໄປລົງໃນທາງແບງ. ບໍ່ຈັກກັນຄວາມເມືອບໍ່ໃນນັ້ນ? ບໍ່ເທີດຊວນລົງໃນທາງແບງ ແລ້ວກໍຂີ່ລົດມາບ້ານບໍ່ເທີດເລີຍ. ສະບາຍເລີຍຍ່າງມາຫາລູກ. ລາວວ່າເຈົ້ານະຖິ້ມລາວຢູ່ໃນຫັ້ນ ໃນຄິວລົດລາວ. ບໍ່ແມ່ນ ບໍ່ແມ່ນ ເຂົາຊິລົງນະຫັ້ນ. ເຮົາປະໂຕໃນຄິວລົດໂລດ ຄິວລົດສະຫວັນຫັ້ນ ເທີດນະ. ເງິນຄຳກໍບໍ່ມີລາວວ່າຫັ້ນນະ. ລາວເລີຍຂາຍຈັກລາວວ່າຕອນນັ້ນນະ. ຊິຂາຍໃນບ້ານນາເທິງນີ້ 2 ລ້ານ ສູຂາຍບໍ່? ລູກຖາມແບບນັ້ນ ບໍ່ຂາຍ ເທີດວ່າ ຈະໄດ້ຂ້ອຍກໍບໍ່ຂາຍ. ຊື້ຈັກ 2 ລ້ານ 5 ບໍ່? 2 ລ້ານ 5. ໂອ້ ຈັກ 2 ລ້ານ 5 ເອົາໄປວ່າຂາຍໂລດລຸງ ບໍ່ນີ້ວ່າບໍ່ຂາຍ ບໍ່ຂາຍ ໄປຂາຍ 7 ແສນໃຫ້ພີ່ນ້ອງບໍ່ເທີດເອງ. ເມືອຂາຍຢູ່ພຸ້ນ ດົງພຸງ ເຮົາວ່າຈິງເຈົ້າແບບນັ້ນກໍຍັງເຮັດເນາະ ເຮົາວ່າ ບໍ່ຄັນແຫຼະ ຢາກຊື້ຊ່ອຍ ທັງເຂົາຢາກຊ່ອຍແຫຼະ ລູກ 5 ແສນກໍຢ່າ ເພາະວ່າຈັກຫາຊິຊື້ເນາະ. ໂອ້ຍ ທຳມະດາເດ້ ລູກ 5 ແສນສ່ຳນັ້ນນະ. ໂດຍ ວ່າຊິວ່ານີ້ໄດ້ 7 ແສນ ສົມມຸດວ່າຊື້ 2 ລ້ານ ຫຼາຍກວ່າ. ນັ້ນນະ ຕົວເອງຖາມມັນກໍບອກໝົດ. ທາງບ່າວເທີດນີ້ ເມືອຢູ່ພຸ້ນນີ້ ລາວກໍຊິຢູ່ບໍ່ໄດ້ ທາງແມ່ສະບາຍນີ້ກໍຮ້າຍລາວ ແລ້ວກໍໄດ້ຍິນວ່າເອົາ ນັ້ນນີ້ເຮົາທັນໄດ້ຖ່າຍຄລິບ ແຕ່ວ່າທາງແມ່ເທີດນີ້ໄລ່ຕອນນັ້ນແຫຼະເນາະ ຫອບກັນເມືອນະ ບໍ່ໃຫ້ຢູ່ນະ ຕະມິດຕະບໍ່. ແມ່ນ ຕອນນັ້ນແຫຼະ ວ່າຊິຖາມວ່າ ໂອ້ຍ ນ້ອງແນວນັ້ນແນວນີ້ກໍບໍ່ຖາມ. ບໍ່ຖາມເຈົ້າເລີຍ? ບໍ່ຖາມ ມີແຕ່ວ່າ ອັນນີ້ໂລດ ອັນນີ້ໂລດ ຊຸມເຈົ້າມີປັນຍາເອົາໄປໂລດ. ຂ້ອຍກໍບໍ່ຈັກແລ້ວ ລູກຫຼານໂທມາ ຂ້ອຍກໍມາເອົາ ນຳມາຫຼານຂ້ອຍ ຂ້ອຍວ່າ ລູກເຈົ້າ ເຈົ້າຈະມ້ຽນກໍມ້ຽນ ມີຫຍັງເຮົາກໍເວົ້າກັນ ເຮົາວ່າ ເອົາໄປໝົດໂລດ ເອົາໄປໝົດໂລດ ຄືວ່າຂ້ອຍນາຍ ເວົ້າແບບນັ້ນ ເຮົາກໍບໍ່ຈັກໜ້າຈັກຫຼັງເດີ ຂອງແບບນີ້ເດີວ່າ ເຮົາຜູ້ໃຫຍ່ຜູ້ໜຶ່ງ ເຮົາກໍບໍ່ຮູ້ແລ້ວວ່າ ຈັກຄວາມເວົ້າເນາະລຸງເນາະ. ໂດຍ. ຄ່າແກ້ວສິນລອງ ຄ່າແກ້ວສິນສອດ ຄ່າດອງນີ້ກໍບໍ່ໄດ້ໄດ້ເນາະ. ບໍ່ໄດ້. ຄືນນີ້ມັນກໍຈົ່ມເບິດຄືນ ມັນວ່າ ຫາກໍກິນເຂົ້າແລ້ວບໍ່ຄຳໄພ ກຳລັງຂີ່ລົດຢູ່. ຫາກຳລັງມາ. ອັນສົມມຸດວ່າເຈົ້າໄປບຳບັດຂ້ອຍບໍ່ດີ ຂ້ອຍກໍຍັງບໍ່ຍອມ ບໍ່ຍອມໃຫ້ເຂົາແຕກ ເຂົາແຕກ ບໍ່ຍອມ. ເລື່ອງນີ້ນີ້ ຖ້າວ່າລາວບຳບັດ ລາວສະຕິລາວກັບຄືນມາແລ້ວ ສົມມຸດວ່າລາວບໍ່ຢາກກັບໄປຫາເທີດ ຫຼືວ່າຈັ່ງໃດກໍສຸດແລ້ວແຕ່ລາວເດີພໍ່ລຸງ. ໂດຍ. ລາວຢາກໄປໃຊ້ຊີວິດ ຮັບຈ້າງ ເຮັດງານເຮັດຫຍັງ ຫຼືວ່າມີຜູ້ມັກຜູ້ຮັກໃໝ່ກໍສຸດແລ້ວແຕ່ລາວ. ໂດຍ. ແຕ່ວ່າກ່ອນອື່ນນະ ຢາກຊ່ອຍໃຫ້ລາວໃຫ້ກັບມາເປັນຄົນດີກ່ອນ. າງຜູ້ຫຼັກຜູ້ໃຫຍ່ເພິ່ນກໍເປັນຫ່ວງຫັ້ນນະ ອີ່ຕົນລາວ ເພິ່ນກໍ ໂອ້ຍ ເພິ່ນວ່າ ອີ່ຕົນແມ່ຜູ້ເພິ່ນຊ່ອຍຊື້ດິນຊື້ດອນໃຫ້ ເຮັດເຮືອນເຮັດຊານໃຫ້ ຖ້າວ່າສະບາຍລາວກັບອອກມາປົກກະຕິນະ ບາງທີອາດຊິໄດ້ຊື້ດິນບ່ອນໃໝ່ອີກ ບາງເທື່ອນະ ຊິເຮັດເຮືອນໃຫ້ບ່ອນໃໝ່ອີກ. ໂດຍ ໂດຍ. ບາງທີຫັ້ນນະ ບາງທີກໍຊິເຮັດຢູ່ຫັ້ນ ເຮັດເຮືອນຫຼັງໃໝ່ໃຫ້ ເພິ່ນວ່າ ພວກເພິ່ນແພງເດ້ພໍ່ລຸງເອີຍ. ໂດຍ ໂດຍ. ເພິ່ນກໍແພງ ເປັນຫ່ວງຈົນກິນບໍ່ໄດ້ນອນບໍ່ຫຼັບ ໄດ້ເຫັນຂ່າວສະບາຍແບບນັ້ນແດ່ນະ. ໂອ້ຍ ຈົນອັນນັ້ນພຸ້ນແຫຼະ ເພິ່ນກໍ ທາງແມ່ກໍໄດ້ ເພິ່ນເຫັນຂ່າວ ເພິ່ນກໍຟ້າວຝາກເງິນມາແຕ່ກີ້ພຸ້ນ ແຕ່ວ່າມັນແລ່ນໂນ່ນນີ້ ມັນຢາກອັນນີ້ແດ່ຫັ້ນນະ ຢາກໃຫ້ວິດບຸນທີສອງກ່ອນ ເພາະວ່າມັນຍາກຫັ້ນນະ. ແລ້ວເຮົາກໍຖາມອັນນີ້ແດ່ ເຮົາກໍບໍ່ເຄີຍແລ່ນແຕ່ກີ້ນະ. ຈຸດປະສົງແຕ່ກີ້ກໍວ່າຊິເອົາເງິນມາໃຫ້ບ່າວນ້ອຍຫັ້ນແຫຼະ ແຕ່ບ່າວນ້ອຍວ່າບໍ່ຮັບແລ້ວວ່າຊັ້ນ ຖ້າເຮັດນຳກັນນະ ໄປນຳຢູ່ວ່າຫັ້ນນະ ກໍເລີຍມາແລ່ນນຳກັນຕອນນັ້ນນະ ກໍເລີຍປຶກສາກັນຊ່ອຍກັນແລ້ວຊັ້ນນະວ່າ ແມ່ນ້ອຍວ່າ ກໍເລີຍພາກັນ ອັນນີ້ແຫຼະ ກໍເລີຍປຶກສາພໍ່ລຸງ ຖ້າວ່າພໍ່ລຸງບໍ່ຝາກນີ້ກໍຊິໄດ້ເມືອນັ້ນອີກແລ້ວ ພໍ່ລຸງເອີຍ. ຖ້າພໍ່ລຸງບໍ່ຮັບບໍ່ຫຍັງ ຄືແບບວ່າປະຕິເສດເລີຍນີ້ກໍອຸກອີກແລ້ວ ແຕ່ຂ້ອຍກໍໄດ້ ບໍ່ຈັກຄວາມເຮັດນະ. ໂອ້ຍ ປະບໍ່ໄດ້ດອກ. ປະບໍ່ໄດ້ບໍ່ເຈົ້າ? ບໍ່ໄດ້. ໂອ້ ດີໃຈແລ້ວຊັ້ນນະ. ເມືອຊິຖິ້ມກໍຢ່າ. ໂອ້ ສາຍເລືອດເດ້. ໂອ້ ເຖິງລູກເມຍຊິຖິ້ມກໍຢ່າ. ຢ່າ. ຫຼານນີ້ເຈົ້າບໍ່ປະ? ບໍ່ປະ. ເລືອດເນື້ອເຊື້ອໄຂຂອງເຮົາເນາະ. ແມ່ນ ເຊື້ອໄຂ. ໂອ້ ໄດ້ຍິນແບບນີ້ແບບອັນນັ້ນເດ້ເນາະ. ດີຊົ່ວກະ ດີໃຈນຳ ລູກຫຼານເຮົາເດ້. ພໍ່ລຸງລາວຮັກ ຍັງຮັກຍັງແພງ. ດີແລ້ວນະນີ້. ໂອ້ຍ ດຶກດື່ນດຶກຄືນກໍຍັງໄປນະ ດີ ໂອ້ຍ ຈັກໜ້ອຍເຂົາມາຮ້ອງແລ້ວ. ໂດຍ. ໄປມ້າງວັດແລ້ວ ໄປບາດ ໄປແລ້ວກັບລູກ. ເຮັດຈັ່ງໃດໃສ່ຫຼານຕົວເອງເນາະ. ຈັບເອົາແລ້ວບາດນີ້ ປັກກຸມເອົາແລ້ວບາດ ກຸມມັນກໍຂຶ້ນເສົາວົງອັນນັ້ນເດ້ ຂຶ້ນຢູ່ເທິງບາດ. ປະມັນ. ເມືອຈອບແລະຖ້າດັກ ມັນແຮ່ງ ແສງຕາແຮ່ງໄວກວ່າເຈົ້າ. ຖ້າເຮົາຢູ່ໃນລາຍ ໂອ້ຍເນາະ. ຈັ່ງວ່າທໍລະມານດີໄດ໋ ແຕ່ມັນເປັນທຳອິດ. ໂອ້. ຖິ້ມມັນມາ ມາປະມັນແລ້ວກໍໜີ. ເຮົາໄປເຫັນເພິ່ນຕອນ ແລ່ນປະມັນເລີຍ. ໂອ້ຍ ລຳບາກ. ອີ່ຕົນເພິ່ນນັ້ນແຫຼະ ອີ່ຕົນສະບາຍ ຕອນເຮົາເຫັນຢູ່ໃນທໍ່ໃນໂສ້ໃນຫຍັງກໍ ໂອ້ຍ ອີ່ຕົນ. ມາແລ້ວ ຫຼັງຈາກພໍ່ແມ່ລາວປ່ອຍໄປຢູ່ແຖວພະລານນັ້ນນະ ປ່ອຍໄປແລ້ວບັດນີ້ ຈັກລາວຊິໄປກິນເຂົ້າກິນນ້ຳຢູ່ໃສເດ້ ພາກັນຄິດ ກໍເລີຍອອກໄປຕາມຫາເບິ່ງຫັ້ນນະ ຢາກເບິ່ງວິຖີຊີວິດ ຢາກເບິ່ງລາວຢູ່ແນວໃດຫັ້ນນະ ກັບເບົາອີ່ຫຼີ ຕອນແລກໆນະ ໄປຕາມ ໄປຕາມແຫຼະ ລາວກໍໄປຫາຂໍເຂົ້າກິນນຳ ໄປຕາມທາງ ລັກຂະໜົມເຂົາແດ່ ຢາກ ແລ້ວກໍເອົານຳຮ້ານນຳຫຍັງໄປ ຕາມທີ່ເຂົາເວົ້າຫັ້ນນະ. ໄປນີ້ຂອງໃຜກໍຢາກ. ໂອ້ຍ ແມ່ນ. ເສຍເງິນຕັ້ງ 200,000 ໂອ້ຍ ເຮົາວ່າ 200,000 ປາຍເດ້ ວ່າຊັ້ນນະ. ແຕ່ເຮົາກໍບໍ່ຈັກຄວາມເຮັດເຮົາກໍໄດ້ ຈັກຄວາມຊ່ອຍ. ຈອດ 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 ລຸງ ກິນນ້ຳ ເຂົ້າໄປມັນກໍຈັບເອົາໂລດ. ເອົາແຕ່ນ້ຳກໍລາກໃຫ້ໂລດ ຈັບຫົວໄປເລີຍບາດນີ້. ໂອ້ ແລ້ວກໍເສຍເງິນໃຫ້ຂຶ້ນລົດໄປຕໍ່. ແມ່ນ ຈົນວ່າມາຮອດນາບໍ່ເທີດແລ້ວ ບໍ່ໄດ້ເຫັນລາວມາເອງ ລາວວ່າມີຄົນມາສົ່ງ ລາວອາດຊິຈ້າງລົດ ຫຼືວ່າຂໍຂີ່ລົດເຂົາມາ ມາຮອດນາບໍ່ເທີດນີ້ແຫຼະ. ເອົ້າ ເຮົາວ່າກໍຕົກໃຈ ລາວມາໄດ້ ລາວມາເອງ ລາວມາຖືກຫັ້ນນະ. ແລ້ວກໍຈົນມາຢູ່ກັບບໍ່ເທີດ ວ່າຫຍັງ ແລ້ວຈົນມີອັນທາງອັນນີ້ເພິ່ນໄລ່ ບໍ່ຢາກໃຫ້ໄປ ໃຫ້ມາຫາເຈົ້າຫັ້ນແຫຼະ ພໍ່ລຸງເອີຍ. ເພິ່ນບໍ່ຢາກໃຫ້ຢູ່ຖຽງນາເພິ່ນ ເພາະຢູ່ຫັ້ນກໍເຫິງແລ້ວຫັ້ນນະ. ເພິ່ນຢາກມາຢູ່ຫັ້ນ ຢາກປູກອ້ອຍປູກຫຍັງ ຢ້ານລູກຫຼານເພິ່ນກໍຢາກມາຢູ່ຫັ້ນ ວ່າຊັ້ນຊະ ເວົ້າງ່າຍໆຊະ ເພິ່ນເລີຍໃຫ້ ໄລ່ໃຫ້ມາຢູ່ນຳເຈົ້າ. ອັນນີ້ເຫັນຮູບຫອບເຄື່ອງມາກໍ ໂອ້ຍ ຕາອີ່ຕົນເດ້ເພິ່ນ. ໄອ້ເທີດກໍຈູງແຂນແດ່ ຈູງແຂນ ເປ້ເຄື່ອງນຳເນາະ ເປ້ເຄື່ອງນຳແດ່. ໂອ້ຍ ຕາອີ່ຕົນ ຈະນ້ຳຕາໄຫຼນຳ ເຫັນແລ້ວກໍໄດ້. ອີ່ຕົນແດ່ພໍ່ລຸງ ໂອ້ ມັນ ໂອ້ ວ່າຄູ່ນີ້ ມັນເອົາໝໍຜູ້ບວດໃນວັດນັ້ນ ພວກໄຄໆ. ໂອ້ ຕອນເອົາກັບບ່າວແມນນະ ໄຄກວ່ານີ້ບໍ່? ໄຄເດ້. ຜູ້ນີ້ເມືອຂໍຢູ່ພຸ້ນຄັ້ງແລກ. ໂອ້ ເມືອບ້ານຄັ້ງແລກ. ໄດ້ຂໍ ແຕ່ໝໍນີ້ເລີຍ ມັນເປັນຄົນຈະຫຼໍ່ ແລ້ວໝໍເທີກໍກຸມມັນ ໂອ້ ມັນຈະໄປເລີຍ. ປ້ຳເອົານະເນາະ. ປ້ຳເອົາ ປ້ຳເອົາ ແລ້ວບ້ານນີ້ ມັນຢ້ານໝໍນີ້ຮູ້ຈັກເດ້ ຢ້ານໝໍນີ້ປະຄາເທີ ບ້ານນີ້ ທັງເອື້ອຍນ້ອງເຂົາ ເຂົາບໍ່ເຫັນ ສະໄບນີ້ກິນຈາກຜົວນະ ມັນກໍໄປເລີຍແຫຼະບາດນີ້. ໂອ້ ຮູ້ຈັກແລ້ວມັນກໍໄປເລີຍແຫຼະບາດ. ໝາຍຄວາມວ່າລາວເວົ້າອັນທີ່ຕອນນັ້ນກໍແມ່ນເດ້ເນາະ ພໍ່ນ້ອງແພດ ລາວວ່າເຈົ້າຂອງນັ້ນໄປປ້ຳເອົາເຮົາວ່າຊັ້ນ. ພໍ່ເທີມາປ້ຳເອົາເຮົາ. ບັດສອງສາມມື້ພໍດີເຂົາຈັບພໍ່ແມ່ໄປ ເຂົາມາພາກ. ໂອ້ ໄປແນ່ ເພາະວ່າຜົວເຮົາບໍ່ຢູ່ ເຮົາກໍໜີແຫຼະໄປ ໄປແລ້ວ ພໍດີເທີມາເອົາມັນໄປ. ໂອ້ຍ ສະແດງວ່າຕອນບ່າວເທີປ້ຳເອົານີ້ກໍມາປຶກສາເຈົ້າຢູ່ເນາະ. ແມ່ນ ເອົ້າ ຂ້ອຍຍັງເຮັດນາຢູ່ເດ້ ມາຊ່ວຍເຮັດນານຳຂ້ອຍໄດ໋. ໂອ້ຍເນາະ ມາດຳນາ ຄືເຈົ້າຖາມໄດ້ ຖາມຫຼານວ່າເຈົ້າຫຼິ້ນອັນນັ້ນບໍ່ ເຮົາກໍຫຼິ້ນ ເຮົາຢ່າແລ້ວ ກໍຕຸ້ຍພີ້ມັນບໍ່ໄດ້ແມ່ນແບບນີ້. ໄປຢູ່ນຳເທີດ ເຮົາເບິ່ງແປກແລ້ວບາດ ໄປເຜົາຖ່ານ ຕາຍເຜົາຖ່ານເດ້ ເຮົາວ່າເຜົາຄົນເດ້ບາດ. ມັນກໍແປກມາ ເບິ່ງຕີນມືດິກດອກດິກດອກດິກດອກ. ໂອ້ ເຂົ້າກໍບໍ່ກິນ ກິນໂລດ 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 ແປກຢູ່. ໄປແລ້ວບາດນີ້ເນາະ ໄປແລ້ວບາດນີ້ ນອນກັບໝູ່ເທີດ ບ່າຍ 1 ບ່າຍ 2 ກະວ່າຈະຫຼັບ ພັກຫຼັກໜີເລີຍ. ໄປແບບບໍ່ບອກເລີຍ. ໂອ້ ມື້ຍາມໃດໄປຍາມນັ້ນ. ອາການແປກໆ ແຕ່ກີ້ເນາະ. ສົ່ງໂຕໜຶ່ງໃຫ້ໝໍເທີດ ເສື້ອໂຕໜຶ່ງ ໝໍເທີດກໍສົ່ງຄາຄິງ ເສື້ອຄາຄິງ ສົ່ງຂາດ ເສື້ອຂາດນະ ມາຊ່ອຍໄປກ່ຽວເຂົ້າ. ຕອນເພິ່ນຫຼິ້ນກັນໃໝ່ໆບໍ່? ໂດຍ. ໂອ້ ແລ້ວເຈົ້າລະອີ່ໂຕນ ແລ້ວເອົາເສື້ອໃຫ້ບ່າວເທີດນະໂຕໜຶ່ງ ແມ່ນ ສົ່ງໂຕໜຶ່ງ. ແມ່ນ ໃຫ້ນອນຫັ້ນ. ໂອ້ ນອນໃນນີ້ ກິນໃນນີ້ແຫຼະວ່າ ບໍ່ໄດ້ວ່າເຮົາຈະໄປເຜົາຖ່ານ ວ່າຖ່ານເຮົາກໍໄມ້ເຮົາກໍຕັດຫຼາຍແລ້ວ ໝໍເທີດວ່າ. ວ່າສະບາຍກໍຄືເມືອພຸ້ນແຫຼະວ່າ ສອງສາມມື້ນີ້ແຫຼະ ຄືອາທິດໜຶ່ງນະ ເຂົາກ່ຽວເຂົ້າແລ້ວ. ໂດຍ ເມືອພຸ້ນແຫຼະວ່າ. ໂອ້ ນີ້ວ່າມາເດີ ມາເດີ ວ່າຈັກໜ້ອຍໄດ້ຜາດເຂົ້າເດ້ ຢູ່ບໍ່ມີເຂົ້າມາເອົາເດີວ່າ. ນີ້ຖືກແມ່ປ່າເພິ່ນໂຊ ໂຊໃຫ້ໜັກລົງ ໜັກລົງວ່າ. ຮູ້ຈັກຄວາມເຮັດຄວາມແລ່ນເຈົ້າກໍໄດ້ເນາະ. ແມ່ນ ບາດນີ້ເອົາເຂົ້າອອກມາຂາຍໄດ້ 12 ລ້ານ. ໂອ້ ເຫຍເບິດເລີຍ ໄປບໍ່ຮອດເດືອນຊ້ຳ ເບິດ. ເອົາໄປແຕ່ງຂາຍຢູ່ດົງບັກຢາງນີ້ກໍ 3500 ທ່ຽວ ລໍທ່ຽວໜຶ່ງ 500,000 ລໍຈະໂບຜູ້ເສຍຫວ່າງໜຶ່ງໝູ່ຂ້ອຍ. ໂອ້. ມັນເອົາທ່ຽວໜຶ່ງ 500,000 ເລີຍ ກັບໄປກັບມາ ກໍເສຍ. ບາດນີ້ຟຣີເດືອນໜຶ່ງນະ ຄືຕົວ ບາດນີ້ກະເພາະແລ້ວຂຶ້ນເດ້ ໃຫ້ກິນແຕ່ເຫຼົ້າ ໝໍນີ້ ໝໍໃຫ້ກິນເຫຼົ້າ. ໂອ້ ໂອ້ຍ ບໍ່ເຂົ້າກັນແຫຼະ ເບິ່ງເຫຼົ້າໜັກລົງ ໜັກລົງ ຢາ ບາດນີ້ເຂົາໄປໂຮງໝໍ ບາດໄປໂຮງໝໍ ບໍ່ເຂົ້າກໍຢາວ່າ ໂຮງໝໍເຂົ້າຄລີນິກໂລດ. ໃນປີລະກໍໝົດ 2 ລ້ານປາຍແລ້ວ ເງິນເຈົ້າຍັງປານໃດ ເງິນລັດ 2 ລ້ານເນາະ ປົວເປັນເດືອນເລີຍນະ. ໂອ້ ແລ່ນຫາແພດຫາໝໍ. ໂອ້ຍ ບໍ່ໄດ້ 4 ປີຈັບເລີຍ. ເຮັດນາ 2 ປີ ນ້ອງເນາະ ຄືວ່າເລົ່າເລື່ອງລາວຂອງສາວໃບ ປຶກສາ ນັ່ງຄຸຍ ນັ່ງລົມ ນັ່ງຖ້າ ບ່າວນ້ອຍກຳລັງມາ ເດີນທາງມາພີ່ນ້ອງເອີຍ ຕອນນີ້ເນາະ. ໂອເຄເດີພີ່ນ້ອງ ຕອນນີ້ນັ່ງຖ້າຢູ່ໂຮງບຳບັດ ໃດກໍໄດ້ ຖ້າປະການໃດກໍຕ້ອງກາບຂໍໂທດຂໍອະໄພ ອາດຈະມີສຽງລົດລາງລົບກວນແດ່ເດີເນາະ. ສະບາຍດີ ສະຫວັດດີ. ດຽວຈັກໜ້ອຍລາວກໍມາຮອດແລ້ວ ສາວແຫຼະ ລາວກໍໃຈຮ້ອນຢູ່. ແມ່ນແຫຼະ ໂອ້ຍ ເຊົ້ານີ້ລາວລົງມາແຕ່ລົດ ລາວກໍແລ່ນໄປເລີຍ. ສະບາຍດີບໍ່? ລາວ ຍັງ ເວົ້າແລ້ວຍົວເອົາ ບໍ່ຢາກອັນນັ້ນມື້ເຊົ້ານີ້. ບ່າວເທີດລາວມາແລ້ວ ເຮືອນຫົກ ມັນຫົກແລ້ວ ລາວເວົ້ານະ ລາວເວົ້າໃຫ້ແຫຼະ ສະບາຍແລ້ວ ງອກ ຮູ້ຈັກຢູ່ອັນວ່າຜົວຮ້າຍນະ. ເອົາ ນ້ຳບາລານຂ້ອຍ ໂອ້ ເຮົາວ່າ ມ້ຽນກະມ້ຽນ ຈັກແລ້ວ ລູກຫຼານເຂົາມາ ເຂົາກໍເອົາ ມາເຫັນ ຕັ້ງສະຕິກໍບໍ່ຢາກໄດ້ ບໍ່ໄດ້ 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 ດຽວນີ້ຕຳບິດມາດ້ານໜ້ານຳຂ້ອຍຫັ້ນໄດ້. ຕົວດີຕອນກ່ອນເນາະ ເຂົາໄປເສຍຫຼັກເທື່ອໜຶ່ງ ເສຍຫຼັກ ເພິ່ນໄປຫາໜໍ່ໄມ້. ໂດຍ ໂດຍ ເອົາຢູ່ ຊຸມເພິ່ນພາກັນທື່ນຢູ່ກັບເມຍເພິ່ນນະ. ວ້າຍ ຂ້ອຍເຫັນ ໂອ້ ເຈົ້າຊິປະບໍ່? ປວດບໍລິ ສະພາເອົາມາແວ່ນຊະ. ແວ່ນແລ້ວບໍ່ໄດ້ປະເຈົ້າໃດ ປະບໍ່ໄດ້ບໍ່ເຈົ້າ? ບໍ່ໄດ້. ໂດຍ ໂດຍ. ອັນນີ້ແນ່ຫັ້ນນະ. ພໍ່ແມ່ພີ່ນ້ອງເອີຍ ຕອນນີ້ກະກຳລັງລໍທາງສາວແຫຼ້ ແລ້ວກະບ່າວນ້ອຍ ຮອດສູນບຳບັດແລ້ວຮຽບຮ້ອຍ ພໍ່ແມ່ພີ່ນ້ອງເອີຍ ທາງທີມງານກໍດີ ແຕ່ວ່າສາວໃບກຳລັງເດີນທາງມາ ພີ່ນ້ອງເອີຍເນາະ. ໂອເຄ ພໍ່ແມ່ພີ່ນ້ອງເອີຍ ຄລິບນີ້ກໍຫຼາຍນາທີພໍສົມຄວນ ຈັ່ງໃດກໍຝາກພໍ່ແມ່ພີ່ນ້ອງກົດແຊ ກົດໄລ ກົດຕິດຕາມຄືເກົ່າຄືເດີມເດີ. ຜິດພາດປະການໃດຂໍໂທດຂໍອະໄພນຳພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ອາດຈະໄດ້ຍິນສຽງລົດສຽງລາງແດ່ພີ່ນ້ອງເອີຍ. ຢູ່ໃກ້ຖະໜົນຫົນທາງຕອນນີ້ກໍດີເນາະ. ໂອເຄ ສຳລັບຄລິບນີ້ຂໍໂຕຈົບກ່ອນພີ່ນ້ອງເອີຍ ແລ້ວພໍ້ກັນໃໝ່ຄລິບໜ້າຄລິບໃນ ຫຼືວ່າ EP ໜ້າ EP ໃນພຸ້ນແຫຼະພີ່ນ້ອງເນາະ. ສຳລັບຄລິບນີ້ສະບາຍດີເດີພໍ່ແມ່ພີ່ນ້ອງເອີຍ.